ມາເດີ ກິນເຂົ້າ ກິນເຂົ້າແລງມື້ນີ້ ກິນເຂົ້າແລງມື້ນີ້ກໍຄືມັນບໍ່ໄດ້ມີຫຍັງຫຼາຍເນາະ. ນີ້ແກງໝູ ເອົາມາໃສ່ປົນກັບເຂົ້າ ນີ້ ແບບນີ້ເລີຍ ກິນແບບນີ້ເນາະ ຊົນເຜົ່າ. ໂອ້ຍ ຖ້ວຍໃຫຍ່ ໃຫຍ່ເລີຍ ບໍ່ແມ່ນນ້ອຍເລີຍຖ້ວຍນີ້ເນາະ. ແລ້ວກະລູກ ເຂົາເອີ້ນວ່າໂຕຕໍ່ເນາະ ໂຕຕໍ່ ໂຕຕໍ່ຈືນ ກິນງ່າຍໆເນາະ. ກິນງ່າຍໆ ເຮັດງ່າຍໆ ກິນງ່າຍໆເລີຍແບບນີ້. ອັນນີ້ມາບ້ານແລ້ວເນາະ ມາບ້ານແລ້ວ ໂອ້ ມາກິນເຂົ້າຢູ່ບ້ານນີ້ຄົນລະຟີລແລ້ວເນາະ ມັນບໍ່ໄດ້ຄືຢູ່ບ່ອນເຮັດວຽກເນາະ ມັນກິນເຂົ້າເມນູບໍ່ຄືກັນນະ ມັນຕ່າງກັນ. ຢູ່ນີ້ມັນເມນູບ້ານໆ ເຮັດງ່າຍໆ ກິນງ່າຍໆເນາະ. ມາ ກິນນຳກັນ ຄຳໃຫຍ່ໆ ແຊບໆ. ໂຕຕໍ່ນີ້ແຊບເດ້ ໝູຈືນ ມາທອດ ໃສ່ເກືອແປ້ງນົວ ແບບນີ້ເຂົາເອີ້ນວ່າຈືນເນາະ. ບັນຍາກາດມື້ນີ້ກໍຄືຝົນຕົກ ຝົນຕົກ ຝົນປ່ອຍນະ ມັນບໍ່ໄດ້ແຮງ. ບໍ່ໄດ້ມີຜັກຫອມ ບໍ່ໄດ້ມີອີ່ຫຍັງເລີຍເດ້ ໝູ ແລ້ວກະແກງໃສ່ອັນນ່າ ຫົວສີໄຄ ເກືອແປ້ງນົວ ແລ້ວກໍຈົບ ງ່າຍໆ. ມັນບໍ່ໄດ້ມີຜັກຫອມ ບໍ່ໄດ້ມີອີ່ຫຍັງເນາະ ບໍ່ມີພິຖີພິຖັນຫຼາຍ ງ່າຍໆ ເຮັດງ່າຍໆ ກິນງ່າຍໆ ຊົນເຜົ່າ. ບໍ່ວ່າແຕ່ເຮົາເນາະ ຜູ້ອື່ນກໍຄືກັນ ວ່າແຕ່ຊົນເຜົ່າມົ້ງກໍກິນງ່າຍໆ ແບບນີ້ ເຮັດງ່າຍໆ. ແບບນີ້ເລີຍເນາະ. ມັກແບບໃດກໍກິນແບບນັ້ນ. ຜູ້ໃດເຄີຍກິນກໍອາດຈະຮູ້ດີເນາະ ຕອບແບບນີ້ນີ້ແຊບ. ງ່າຍໆ ກິນງ່າຍໆ ແບບນີ້ມັນທຳມະຊາດເນາະ ມັນແຊບແດ່ ແຕ່ວ່າສຳລັບຜູ້ມັກເດ້. ແຊບຂະໜາດ. ຜູ້ໃດທີ່ວ່າບໍ່ເຄີຍກິນແບບນີ້ ໄປລອງນະ ແຊບ. ເມນູແບບນີ້ກໍເຮັດງ່າຍໆ ກິນງ່າຍໆ. ໂຕຕໍ່ນີ້ເດ້ ຊື້ມາແພງຂະໜາດໃດ ຄັນຊື້ເດ້ ແຕ່ອັນນີ້ນີ້ເຮົາໄປເອົາຢູ່ສວນເນາະ. ເຮົາໄປເອົາຢູ່ສວນລະ ເຮົາບໍ່ໄດ້ຊື້ເນາະ. ຕອນນີ້ປະມານ 7 ໂມງ ຕອນນີ້ເນາະ 7 ໂມງ 40. ປັດຈຸບັນນີ້ຄັນວ່າ 6 ໂມງນີ້ຕາເວັນຍັງບໍ່ຕົກເລີຍ. ສອງໂຕນີ້ ໂຕແບບນີ້ແຊບນີ້ແນວໜຶ່ງ ໂຕແບບນີ້ອີກແບບໜຶ່ງ ຄວາມແຊບຕ່າງກັນໜ້ອຍໜຶ່ງ. ເຮົານີ້ເປັນຄົນທີ່ວ່າມັກກິນ ແລ້ວກໍມັກເຮັດເນາະ. ມັກເຮັດກໍຄືມັກເຮັດກິນເດ້. ເມນູກັນຫຍັງກໍເປັນມັນນະ ຄືແຕ່ເຮົາຢາກກິນແລ້ວກໍເຮົາເຮັດ. ແຕ່ກີ້ນີ້ກໍບໍ່ສູ້ຊິເປັນ ກໍແຕ່ກີ້ບໍ່ສູ້ຊິເປັນເລີຍເຮັດກິນ ແຕ່ບໍ່ເຄີຍມີໃຜສອນອີກ. ປົກກະຕິກໍເຫັນແຕ່ແມ່ເຮັດ ແມ່ເຮັດແລ້ວກໍເຮົາໄປກິນນຳໝູ່ນຳຄູ່ ແລ້ວກໍເຮົາໄປສັງເກດ ສັງເກດໝູ່ຄູ່ເຂົາເຈົ້າເຮັດ ເຮົາກໍຮຽນດ້ວຍຕົວເອງ ເຮົາກໍເຮັດເອງ ກິນເອງ ແລ້ວກໍຮຽນນຳຢູທູບ ໂທລະສັບເນາະ. ສອງໂຕເປັນຫຍັງ. ອ້າຍນ້ອງລາວລຸ່ມເຮົານີ້ ກິນເຂົ້ານີ້ຈະບໍ່ສູ້ມີນ້ຳຢູ່ໃນພາເຂົ້າ ແມ່ນບໍ່? ແລ້ວກໍຈະບໍ່ສູ້ຊິກິນແບບນີ້ ແຊວເຂົ້າກັບອັນນ່າ ນ້ຳແກງປົນໃສ່ກັນຢູ່ນີ້ນະ. ເພາະວ່າອ້າຍນ້ອງລາວລຸ່ມເຮົານີ້ສ່ວນຫຼາຍເຂົາເຈົ້າຈະມາກິນເຂົ້າໜຽວເດ້ ແຕ່ລາວສູງນີ້ສ່ວນຫຼາຍກິນແບບນີ້. ປັດຈຸບັນນີ້ຢູ່ລົງສານເດີ ຜູ້ໃດທີ່ວ່າເຫັນຄລິບນີ້ຢາກກິນນຳ ກໍມາເນາະ ມາໄດ້ ຢາກກິນເມນູອີ່ຫຍັງໄດ້ໝົດເນາະ ມາກິນນຳກັນ. ມາກິນຕໍ່ ໄຟດັບເນາະ ເມື່ອກີ້ໄຟດັບ ແຕ່ໄຟດັບຊື່ໆ ບໍ່ແມ່ນອຸປະສັກ ກິນຕໍ່ ມາ ແຊບໆເລີຍ ບໍ່ໄດ້ສົນໃຈນະ ບໍ່ຕ້ອງໄປສົນໃຈ. ຄົນແຊບກິນຫຍັງກໍແຊບ. ອັນນີ້ກໍຄືສາຍາເຮົາເນາະ. ມາແລ້ວບັດນີ້ ບໍ່ກ່ຽວນະ ກິນຕໍ່ເລີຍ ເຮົາບໍ່ສົນໃຈ ເຮົາງ່າຍໆ ມາ ຊິໝົດແລ້ວ ໂອ້ ຖ້ວຍໃຫຍ່. ລູກດອກກໍໝົດ. ຜູ້ໃດຢາກກິນນຳ ແມ່ນມາເດີ ແລະຢາກໃຫ້ກິນຫຍັງກໍແມ່ນມາ. ໃຊ້ມືນະ ເຮົາງ່າຍໆນະ. ນີ້ ມັນມັນເນາະ ມັນໆ ມີຄວາມມັນລະລາຍ ແລ້ວກະອີ່ຫຍັງເກາະ ເຂົາວ່າ ມັນຈະມີຄວາມນົວໃນຕົວເນາະ. ທຳມະດານີ້ເຮົາຂົ້ວ ບໍ່ໃສ່ເກືອແປ້ງນົວກໍໄດ້ ກິນກໍໄດ້ຄືກັນ ເຮົາໄດ້ມີນ້ຳມັນ ເພາະວ່າມັນມີລົດຊາດ ມີຄວາມນົວໃນຕົວ. ໂອເຄ ຂອບໃຈເນາະ ເອົາທີ່ວ່າໝົດເດີ ແຊບຫຼາຍເນາະ. ຂອບໃຈທຸກຄົນທີ່ວ່າ ອັນນັ້ນ ຕິດຕາມເບິ່ງແຕ່ຕົ້ນຈົນຈົບເນາະ ຂອບໃຈທຸກຄົນ. ຢາກໃຫ້ກິນເມນູອີ່ຫຍັງຕໍ່ໄປກໍເມັ້ນມາເນາະ ຫຼືວ່າຢາກກິນນຳກັນກໍມາ ຢູ່ໂລງຊານເນາະ ຕອນນີ້ປັດຈຸບັນນີ້ ເພາະວ່າຊ່ວງນີ້ນີ້ພັກວຽກແລ້ວ ມາກິນນຳກັນໄດ້ເນາະ. ຂອບໃຈທຸກຄົນ ແຊບຫຼາຍ.